ກອງບັນຊາການທະຫານເມືອງສຸຂຸມາ ປາຖະກະຖາເລົ່າຄືນມູນເຊື້ອ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ຕອນເຊົ້າວັນທີ 8 ເມສາ 2025 ນີ້, ກອງບັນຊາການທະຫານເມືອງສຸຂຸມາ ປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນທີ 22 ມີນາ ປີ 1955 ຫາ 22 ມີນາ 2025 ໂດຍໃຫ້ກຽດເຂົ້າຮ່ວມເປັນປະທານ ແລະ ປາຖະກະຖາຂອງສະຫາຍ ສົມເພັດ ບຸດສະດີ ກຳມະການພັກແຂວງ, ເຈົ້າເມືອງສຸຂຸມາ, ສະຫາຍ ພັນໂທ ດາວີ ສາມີໄຊ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການທະຫານເມືອງ, ມີນາຍ ແລະ ພົນທະຫານຄະນະພັກ, ຄະນະບັນຊາ ພ້ອມດ້ວຍພະນັກງານນັກຮົບເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ສົມເພັດ ບຸດສະດີ ເຈົ້າເມືອງສຸຂຸມາ ກໍໄດ້ໃຫ້ກຽດປາຖະກະຖາເລົ່າຄືນມູນເຊື້ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ເຊິ່ງສະຫາຍໄດ້ຍົກໃຫ້ເຫັນຂະບວນການວິວັດແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະ 70 ປີແຫ່ງການນຳພາຂອງພັກ, ບໍ່ວ່າຈະເປັນໄລຍະຕໍ່ສູ້ກູ້ຊາດ ນັບແຕ່ມື້ສ້າງຕັ້ງພັກໃນວັນທີ 22 ມີນາ ປີ 1955 ເປັນຕົ້ນມາ, ພັກເຮົາກໍໄດ້ມີການນຳພາຊີ້ນຳເດັດດ່ຽວ, ມີວິທະຍາສາດ ແລະ ມີຄວາມສະຫຼາດສ່ອງໃສ, ອັນໄດ້ນຳພາປວງຊົນລາວບັນດາເຜົ່າຜູ້ຮັກຊາດ ຕໍ່ສູ້ກັບອິດທິກຳລັງປໍລະປັກທີ່ໂຫດຮ້າຍປ່າເຖື່ອນ, ທີ່ມີກຳລັງພົນອາວຸດ ແລະ ເຕັກນິກທີ່ທັນສະໄໝເໜືອກວ່າເປັນຫຼາຍເທົ່າ. ແຕ່ຄວາມສະຫຼາດສ່ອງໃສ ແລະ ມີພິບໄຫວປະຕິພານຂອງພັກ ບວກກັບນ້ຳໃຈຮັກຊາດອັນດູດດື່ມ ທີ່ບໍ່ຍອມຈຳນົນຕໍ່ສັດຕູຜູ້ຮຸກຮານຂອງຄົນລາວ ແລະ ການຊ່ວຍເຫຼືອຂອງເພື່ອນມິດສາກົນທີ່ກ້າວໜ້າ, ຈຶ່ງສາມາດນຳພາປວງຊົນລາວປົດປ່ອຍປະເທດຊາດ ແລະ ເປັນເອກະລາດອະທິປະໄຕຂອງຕົນຂຶ້ນໃນວັນທີ 2 ທັນວາ ປີ 1975 ຢ່າງສະຫງ່າຜ່າເຜີຍ. ພາຍຫຼັງປົດປ່ອຍຊາດ, ພັກເຮົາກໍໄດ້ນຳພາປວງຊົນລາວດຳເນີນການປົວແປງບາດແຜສົງຄາມ ແລະ ປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໄວ້ໄດ້ຢ່າງໝັ້ນຄົງ. ການປາຖະກະຖາວັນສຳຄັນດັ່ງກ່າວ ແມ່ນເພື່ອທົບທວນຄືນມູນເຊື້ອ ແລະ ໄຊຊະນະອັນຍິ່ງໃຫຍ່ຂອງການປະຕິວັດ, ໂດຍພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີຜ່ານມາ, ພ້ອມທັງລະນຶກເຖິງຄຸນງາມຄວາມດີ ແລະ ນ້ຳໃຈເສຍສະຫຼະຂອງນັກຮົບປະຕິວັດໃນພາລະກິດຕໍ່ສູ້ຊາດໃນເມື່ອກ່ອນ, ກໍຄືການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ຍາວນານ, ເພື່ອເປັນການໂຄສະນາສຶກສາອົບຮົມໃຫ້ພະນັກງານນັກຮົບໄດ້ຮັບຮູ້ ແລະ ເຂົ້າໃຈກັບປະຫວັດສາດ ແລະ ມູນເຊື້ອການນຳພາຂອງພັກ. ພ້ອມນັ້ນ, ສະຫາຍ ຮ້ອຍເອກ ຄຳປະສົງ ວົງມະນີ ຫົວໜ້າຂະແໜງພະນັກງານ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນປະເທດ ວ່າດ້ວຍການຍ້ອງຍໍເລື່ອນຊັ້ນໃຫ້ນາຍ ແລະ ພົນທະຫານຢູ່ກອງບັນຊາການທະຫານເມືອງສຸຂຸມາ ສະບັບເລກທີ 1355/ກປທ ລົງວັນທີ 19 ມີນາ 2025 ເຊິ່ງໃນນັ້ນ ເລື່ອນຊັ້ນຮ້ອຍເອກຂຶ້ນພັນຕີ ຫົກສະຫາຍ, ຍິງໜຶ່ງສະຫາຍ, ເລື່ອນຊັ້ນຮ້ອຍໂທຂຶ້ນຮ້ອຍເອກ ຫ້າສະຫາຍ, ຍິງສອງສະຫາຍ, ເລື່ອນຊັ້ນວາທີຂຶ້ນຮ້ອຍຕີ ໜຶ່ງສະຫາຍ, ເລື່ອນຊັ້ນສິບເອກຂຶ້ນວາທີ ເຈັດສະຫາຍ, ເລື່ອນຍົກຂັ້ນເງິນເດືອນຈາກຮ້ອຍເອກຂຶ້ນພັນຕີ ໜຶ່ງສະຫາຍ, ເລື່ອນທຽບຊັ້ນຮ້ອຍໂທຕາມວຸດທິການສຶກສາ ໜຶ່ງສະຫາຍ, ໂດຍການໃຫ້ກຽດປະດັບຊັ້ນຂອງສະຫາຍ ສົມເພັດ ບຸດສະດີ ເຈົ້າເມືອງສຸຂຸມາ.